ໄປເລີ່ມທີ່ໃນວາລະໂອກາດຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ທ່ານ ມອນໄຊ ລາວມົວຊົງ ຮອງປະທານສະພາແຫ່ງຊາດ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ການແກ້ໄຂຄວາມທຸກຍາກຂອງລັດຖະບານ. ເພື່ອເປັນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໂຄງການການເມືອງຂອງພັກສະບັບເລກທີ 3 ແລະ ມະຕິວ່າດ້ວຍການເພີ່ມທະວີການນຳພາຊີ້ນຳວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃນໄລຍະໃໝ່, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10, ການປະເມີນສະພາບພົ້ນທຸກ ແລະ ພັດທະນາໃນປີ 2025 ທັງໝົດ 1,283,251 ຄອບຄົວ, 8,413 ບ້ານ ແລະ 148 ເມືອງ. ໃນນັ້ນຍັງມີຄອບຄົວທີ່ບໍ່ທັນພົ້ນທຸກ 189,792 ຄອບຄົວ, ເທົ່າກັບ 14.78 ສ່ວນຮ້ອຍ, ບ້ານບໍ່ພົ້ນທຸກ 2,173 ບ້ານ, ກວມເອົາ 25.83 ສ່ວນຮ້ອຍ ແລະ ເມືອງບໍ່ພົ້ນທຸກ 66 ເມືອງ, ກວມເອົາ 44.59 ສ່ວນຮ້ອຍ. ເພື່ອແກ້ໄຂບັນດາມາດຖານທີ່ຍັງຄົງຄ້າງ, ຈຶ່ງມີຄວາມຈຳເປັນອັນຮີບດ່ວນຈະຕ້ອງໄດ້ກຳນົດທິດທາງ ແລະ ໜ້າວຽກຈຸດສຸມໃນການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ພ້ອມທັງຍົກເປັນວາລະແຫ່ງຊາດ ຈັດຕັ້ງປະຕິບັດໃນໄລຍະ 2027 ເຖິງ 2030 ແລະ ແບ່ງຄວາມຮັບຜິດຊອບໃຫ້ແຕ່ລະຂະແໜງການແຕ່ສູນກາງຮອດທ້ອງຖິ່ນ. ບາງເນື້ອໃນຂອງວາລະແຫ່ງຊາດສະບັບນີ້. ຫຼັກການຈັດຕັ້ງປະຕິບັດວາລະແຫ່ງຊາດມີທັງໝົດຫ້າຫຼັກການ. ໜຶ່ງ, ຮັບປະກັນຄວາມເຂັ້ມງວດ ແລະ ເດັດຂາດ. ສອງ, ຮັບປະກັນຄວາມໂປ່ງໃສ. ສາມ, ຮັບປະກັນດ້ານວິທະຍາສາດວິຊາການ. ສີ່, ຮັບປະກັນຄວາມເປັນມືອາຊີບ ແລະ ອັນທີຫ້າ ແມ່ນຮັບປະກັນຄຸນນະພາບ ແລະ ຍືນຍົງ. ສຳລັບຄາດໝາຍຂອງວາລະແຫ່ງຊາດມີທັງໝົດແປດຄາດໝາຍ. ໜຶ່ງ, ສູ້ຊົນສ້າງຄອບຄົວພົ້ນທຸກໃຫ້ໄດ້ຫຼາຍກວ່າ 100,000 ຄອບຄົວ, ສ້າງບ້ານພົ້ນທຸກໃຫ້ໄດ້ຫຼາຍກວ່າ 1,000 ບ້ານ ແລະ ສ້າງເມືອງພົ້ນທຸກໃຫ້ໄດ້ຫຼາຍກວ່າ 25 ເມືອງ. ໃນນີ້, ສ້າງບ້ານຈຸດສຸມຕົວແບບໃນການແກ້ໄຂຄວາມທຸກຍາກໃຫ້ໄດ້ຢ່າງໜ້ອຍແຂວງລະສີ່ຫາຫ້າບ້ານ. ສອງ, ສຸມໃສ່ສ້າງອາຊີບ ແລະ ແຫຼ່ງລາຍຮັບຂອງປະຊາຊົນໃຫ້ມີຄວາມຍືນຍົງ, ພ້ອມທັງເຂົ້າເຖິງການບໍລິການດ້ານສາທາລະນຸປະໂພກຂັ້ນພື້ນຖານ. ສາມ, ສຸມໃສ່ພັດທະນາໂຄງລ່າງພື້ນຖານ ແລະ ສິ່ງອຳນວຍຄວາມສະດວກເພື່ອໃຫ້ດຳລົງຊີວິດ, ເພື່ອຮັບປະກັນຮັບໃຊ້ໃຫ້ແກ່ການດຳລົງຊີວິດ. ສີ່, ສຸມໃສ່ຈັດສັນພູມລຳເນົາ ແລະ ອາຊີບໝັ້ນຄົງ ໃຫ້ປະຊາຊົນບັນດາເຜົ່າຫຼຸດຜ່ອນການເອື້ອຍອີງ, ຫຼຸດຜ່ອນການເຄື່ອນຍ້າຍຂອງພົນລະເມືອງແບບສະຊາຍ. ຫ້າ, ສ້າງ ແລະ ປັບປຸງລະບົບການເມືອງຢູ່ຂັ້ນຮາກຖານໃຫ້ມີຄວາມໜັກແໜ້ນ ແລະ ເຂັ້ມແຂງ ແລະ ສາມາດນຳພາປະຊາຊົນເປັນເຈົ້າການປົກປັກຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ມີຄວາມມຸ່ງໝັ້ນໃນການພັດທະນາຕົນເອງ, ພັດທະນາບ້ານ ແລະ ຊຸມຊົນໃຫ້ຫຼຸດພົ້ນອອກຈາກຄວາມທຸກຍາກ, ສ້າງໃຫ້ຂະບວນການ, ສ້າງວິຊາຊີບໃຫ້ຊາວໜຸ່ມໃນຮາກຖານໃຫ້ໄດ້ຫຼາຍຂຶ້ນ. ຫົກ, ຂົນຂວາຍ ແລະ ຍາດແຍ່ງການລົງທຶນທັງພາຍໃນ ແລະ ຕ່າງປະເທດເຂົ້າໃນການພັດທະນາຊົນນະບົດຢ່າງມີຈຸດສຸມ, ບໍ່ເອື້ອຍອີງແຕ່ງົບປະມານຂອງລັດພຽງດ້ານດຽວ. ເຈັດ, ສ້າງ ແລະ ປັບປຸງນິຕິກຳກົນໄກໃນການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ເປັນລະບົບຄົບຊຸດ, ເຂັ້ມງວດ, ສອດຄ່ອງ ແລະ ຮັດກຸມ. ແປດ, ສ້າງ ແລະ ປັບປຸງນິຕິກຳໃນການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ເປັນລະບົບຄົບຊຸດ, ເຂັ້ມງວດ, ສອດຄ່ອງ ແລະ ຮັດກຸມ. ວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ບໍ່ແມ່ນໜ້າທີ່ຂອງບຸກຄົນໃດໜຶ່ງ ຫຼື ຂະແໜງການໃດໜຶ່ງ, ແຕ່ມັນແມ່ນຄວາມຮັບຜິດຊອບຮ່ວມກັນຂອງທົ່ວປວງຊົນລາວທັງຊາດ. ສະພາແຫ່ງຊາດຊຸດທີ 10, ສະພາປະຊາຊົນຂັ້ນແຂວງ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າແຫ່ງຊາດລາວ, ອົງການຈັດຕັ້ງມະຫາຊົນ ເພີ່ມທະວີການຕິດຕາມກວດກາຊຸກຍູ້ການຈັດຕັ້ງປະຕິບັດວາລະແຫ່ງຊາດສະບັບນີ້ຢ່າງເຂັ້ມງວດ, ເພື່ອຮັບປະກັນທຸກແຜນວຽກ, ງົບປະມານທຸກຫ່ວງ ຈະໄດ້ຮັບການຈັດຕັ້ງປະຕິບັດຢ່າງໂປ່ງໃສ ແລະ ມີປະສິດທິຜົນ.